ມື້ນີ້ກະມື້ປ່ວງເນາະ ມື້ນີ້ເນາະ. ທາງໄປບ້ານເຫຼົ່າ ບໍ່ໄດ້ມາແຕ່ດົນແລ້ວ ເປັນຂົວເຫຼັກ ໜ້າຊິຮັບນ້ຳໜັກໄດ້ບໍ່ເກີນ 8 ຕັນເນາະ ພີ່ນ້ອງເນາະ. ເປັນຂົວເຫຼັກ ກໍຄືເກົ່າເນາະ ຂົວຂ້າມຫ້ວຍ ຊິໄປບ້ານເຫຼົ່າສຸລິຍະ. ຖ້າວ່າໃຜທຸກນ້ຳໜັກເກີນ 8 ຕັນນີ້ ກໍອາດຊິລົງໄປລອຍນ້ຳຫ້ວຍກໍເປັນໄປໄດ້ເນາະ. ແຕ່ກ່ອນນີ້ເຂົາຊິເອົາໄມ້ປູ ໄມ້ປູກັບເຫຼັກ ແລ້ວກໍມັນຊິແບບຢາກເພໆຈັກໜ້ອຍດອກ ຕອນສະໄໝເຮົາເຂົ້າໂຮງຮຽນ ມາແມ່ນມາທາງນີ້. ໄລຍະທາງຈາກບ້ານຫົວຄຳນີ້ກະໄປຫາໂຮງຮຽນນີ້ກະປະມານ 7 ຫຼັກເນາະ ຫຼືວ່າ 7 ກິໂລນັ້ນເອງ. ໂອ້ ຫົນທາງກະຍັງໂຫດຄືເກົ່າ. ປ້າ ຫົນທາງນີ້ຖືວ່າເລະຕຸ້ມເປະກວ່າສະໄໝເຮົາເຂົ້າໂຮງຮຽນອີກເນາະ. ຊີ້ແຫຼະທາງບ້ານເຮົານະ ຍາມແລ້ງກໍແບບວ່າລຸ້ນໄປນຳຫຼັງລົດສອງແຖວ ຫຼືວ່າລົດວີໂກ້ບໍ່ໄດ້ຫັ້ນນະ ແບບຂີ້ຝຸ່ນມັນຊິໂອບຫົວ. ຕົກຍາມຝົນມາກໍເດ້ ສະພາບຄືເຫັນ ແບບ ບໍ່ມີຫຍັງປ່ຽນແປງ. ອັນນີ້ທາງໄປບ້ານເຫຼົ່າເດີພີ່ນ້ອງເດີ ທາງໄປບ້ານເຫຼົ່າສຸລິຍະ. ແຕ່ຖ້າວ່າກັບຄືນໄປພຸ້ນກໍເມືອແກ້ງກອກ. ຫົນທາງນີ້ບອກເລີຍໂຄດດີ. ມື້ນີ້ມື້ໄປເດ້ ມື້ນີ້ໄດ໋ ມື້ນີ້ມື້ຮັບງານຣີວິວມື້ນີ້. ຈະເລີນ ຈະເລີນ. ສຸດຍອດ ກ້ວຍທອດບໍ່ແມ່ນສອງຫວີ ກ້ວຍທອດສີ່ຫວີເລີຍແບບ ສຸດຍອດອີ່ຫຼີ. ທາງ ໂອ້ຍ ແຕ່ມັນກໍຍັງດີແນວໜຶ່ງເນາະ ແຕ່ວ່າແບບວ່າມັນເປັນໜອງກໍມັນບໍ່ເປັນຂີ້ຕົມປານໃດນະ ແຕ່ວ່າມັນເປັນນ້ຳກໍນ້ຳໄປເລີຍນະ. ຕົວນີ້ຄືວ່າມາດຕະຖານເດີມເນາະ ຂົວຕົວນີ້ນະ ຍັງຄືເກົ່າ. ແຖວນານ້ອຍແຖວນີ້ ຕອນເຮົາເຂົ້າໂຮງຮຽນນີ້ກໍ ສ່ວນມາກກໍຊິບໍ່ໄດ້ມາຮຽນດອກຕອນແລງນະ ໂຕນຮຽນ ແລ້ວກໍມານັ່ງຫຼິ້ນໄພ້ຢູ່ຖຽງຫຼັງນີ້. ເພິ່ນວ່າ ເພິ່ນຍິ້ມໃສ່ເນາະ ນິໄສດີອີ່ຫຼີ. ເອົາດິ ຫົນທາງສຸດຍອດບໍ່? ບ້ານເຫຼົ່າ ບ້ານເຫຼົ່າ ບ້ານໃຫຍ່ ບ້ານສາ ບ້ານລື ບ້ານສອງວັດ. ບ້ານເຫຼົ່ານີ້ກໍເມືອງໜຶ່ງເນາະ ເມືອງນ້ອຍເມືອງໜຶ່ງ. ແຕ່ກະຊິບໍ່ໄດ້ເຂົ້າໄປຮອດໃນບ້ານດອກ ເພາະວ່າມັນຄືຊິ ຄ່ຳທາງເມືອຫັ້ນນະ ເພາະວ່າຕອນນີ້ມັນກະຄ່ຳແລ້ວ ຕອນນີ້ມັນກະ 5 ໂມງແລ້ວເນາະ 5 ໂມງປາຍແລ້ວນະ. ນີ້ກະຮອດບ້ານເຫຼົ່າເປັນທີ່ຮຽບຮ້ອຍແລ້ວ. ນີ້ ມຸມນີ້ເລີຍ ບ້ານເຫຼົ່າ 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 ຮອດແລ້ວບ້ານເຫຼົ່າ. ຊິບໍ່ໄດ້ເລາະດອກບ້ານເຫຼົ່ານີ້ເນາະ. ບ້ານເຫຼົ່ານີ້ມີໂຮງໝໍໄດ໋ ບ້ານເຫຼົ່າມີໂຮງໝໍ ແລ້ວກະຄັນເລາະລົງໄປພຸ້ນກະຊິມີວັດສອງວັດເນາະ. ເອີ ບ້ານເຫຼົ່າສຸລິຍະ. ອັນນີ້ເປັນຕະຫຼາດເນາະ ເຮົາຊິບໍ່ໄດ້ເຂົ້າໄປເລາະບ້ານເພິ່ນດອກ ເພາະວ່າເຮົາບໍ່ເຄີຍມານະ ມາແຕ່ເຫິງແລ້ວ ມາແຕ່ຕອນເຂົ້າໂຮງຮຽນພຸ້ນເນາະ. ຕອນນີ້ເຮົາກະບໍ່ໄດ້ມານີ້ກະໜ້າຊິ 10 ປີໜ້າຊິໄດ້ເນາະ ບໍ່ໄດ້ມານີ້. ຖືວ່າບໍ່ໄດ້ມາເປັນເວລາດົນເລີຍ. ແຕ່ຕະຫຼາດກະໜ້າຊິເປັນຕະຫຼາດ ເປັນຕະຫຼາດນັດ. ມື້ນີ້ກະຄືຊິວ່າບໍ່ມີນັດນະ ວ່າແລ້ວກະ ກະປ່ຽນແປງໄປເລັກນ້ອຍເນາະ ສຳລັບຕະຫຼາດ ກະມີກໍ່ດິນກໍ່ຫຍັງຂຶ້ນມາ. ໂຮງຮຽນບ້ານເຫຼົ່າສຸລິຍະ. ດິນຊາຍ ຕໍ່ເຕີມໂຮງຮຽນບໍ່ຈັກນີ້. ອັນນີ້ກະຄືທາງຊິໄປໜອງໄຮ ພັງເຮງເນາະ ຄັນຈຳບໍ່ຜິດກະໜ້າຊິນາເຊືອກຟຸດບອນນຳແດ່. ອັນນີ້ໂຮງຮຽນບ້ານເຫຼົ່ານີ້ມີອັນ ກະປ່ຽນແປງໄປໜ້ອຍໜຶ່ງເນາະ ທາງເຂົ້າເພິ່ນເຮັດໃໝ່ ມີ ມ.1 ຮອດ ມ.7 ເດີ ຝັ່ງນີ້ເດີ ຖືວ່າຈົບຢູ່ນີ້ ຈັ່ງໄປຕໍ່ໃສກະບໍ່ຮູ້. ແຕ່ອີກຝັ່ງນີ້ກະຊິເປັນປະຖົມເນາະ ອະນຸບານຈົນຮອດ ປ.6 ຮຽນຕິດກັນ ຮຽນນີ້ຫຼາຍ ຮຽນຄຸ້ນເຄີຍ. ອັນນີ້ຫ້ອງຫົກ ບ່ອນຈອດລົດ ຫ້ອງລົດ. ປ່ຽນໄປຫຼາຍ. ບ້ານເຫຼົ່າ ບ້ານເຫຼົ່າໃຫຍ່. ອັນນີ້ມັນບໍ່ໄດ້ແຄ່ສ່ວນໜຶ່ງຂອງບ້ານໄດ໋ ເພາະວ່າບ້ານມັນໃຫຍ່ເນາະ ຄັນໃຫ້ເລາະກະຄືຊິໃຊ້ເວລາດົນຫັ້ນນະ. ເລີຍອອກໄປນີ້ມັນກະຊິມີປ້ຳນ້ຳມັນຢູ່ປ້ຳໜຶ່ງ. ສຳລັບບ້ານເຫຼົ່າກະເນາະ ໂອເຄ ທຸກຄົນ ຣີວິວໄດ້ພຽງສ່ຳນີ້ເນາະ ເພາະວ່າບໍ່ໄດ້ເລາະຮອດໃນບ້ານຫັ້ນນະ. ສະບາຍດີເດີ. ໃຈທີ່ຕິດຕາມຮັບຊົມ. ໂອເຄ ບາຍບາຍ.